ໃນທ້າຍອາທິດຜ່ານມາ ທີ່ເຂດເສດຖະກິດພິເສດເສີນເຈິ້ນ ແຂວງກວາງຕຸ້ງ ສາທາລະນະລັດປະຊາຊົນຈີນ ໄດ້ມີກອງປະຊຸມສົ່ງເສີມການລົງທຶນຂອງນິຄົມອຸດສາຫະກຳອາຊີໂປຕາສສາກົນຢູ່ແຂວງຄຳມ່ວນ ສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງທີ 2 ສືບຕໍ່ຍົກລະດັບກຳລັງການຜະລິດ ແລະ ດຶງດູດການລົງທຶນວິສາຫະກິດທີ່ມີຄຸນນະພາບເຂົ້າໃນອຸດສາຫະກຳຕ່ອງໂສ້. ເປັນກຽດເຂົ້າຮ່ວມງານມີທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວັນໄຊ ພອງສະຫວັນ ປະທານຄະນະກຳມະການປົກຄອງແຂວງຄຳມ່ວນ, ມີເລຂາຄະນະບໍລິຫານງານສູນກາງພັກຊາວໜຸ່ມປະຊາຊົນປະຕິວັດລາວ, ຕາງໜ້າຈາກກະຊວງ, ຂະແໜງການທີ່ກ່ຽວຂ້ອງ, ຄະນະນຳພະນັກງານບໍລິສັດອາຊີໂປຕາສສາກົນເຂົ້າຮ່ວມ. ທ່ານນາງ ຫຼິວ ປິງຢຽນ ຜູ້ອຳນວຍການໃຫຍ່ບໍລິສັດອາຊີໂປຕາສສາກົນ ກ່າວວ່າ ບໍລິສັດມີຄວາມມຸ່ງໝັ້ນທີ່ຈະສ້າງນິຄົມອຸດສາຫະກຳອັດສະລິຍະອາຊີໂປຕາສສາກົນ ໃຫ້ກາຍເປັນກຸ່ມອຸດສາຫະກຳເຄມີຝຸ່ນໂປຕາສລະດັບສູງ ທີ່ມີກຳລັງການແຂ່ງຂັນສູງສຸດໃນພາກພື້ນອາຊຽນ. ປັດຈຸບັນ, ໂຄງການລົງທຶນໄລຍະທຳອິດໃນນິຄົມອຸດສາຫະກຳດັ່ງກ່າວ ໄດ້ຖືກເປີດຕົວ ແລະ ເຂົ້າສູ່ການຜະລິດຢ່າງຕໍ່ເນື່ອງ ແລະ ໝາກຜົນຂອງກຸ່ມອຸດສາຫະກຳກຳລັງປາກົດຜົນຂຶ້ນເທື່ອລະກ້າວ. ໂດຍບໍລິສັດຈະສືບຕໍ່ສົ່ງເສີມຍຸດທະສາດການພັດທະນາອຸດສາຫະກຳເຄມີແຮ່ທາດ, ສົ່ງເສີມການພັດທະນາແບບປະສານງານຂອງລະບົບຕ່ອງໂສ້ອຸດສາຫະກຳທີ່ທັນສະໄໝ ແລະ ຊຸກຍູ້ການພັດທະນາອຸດສາຫະກຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນພິທີ, ທ່ານ ມະໄລທອງ ກົມມະສິດ ຢືນຢັນວ່າ ເກືອໂປຕາສເປັນຊັບພະຍາກອນແຮ່ທາດ, ທັງເປັນບຸລິມະສິດຂອງຊາດ ແລະ ເປັນພື້ນຖານຂອງຍຸດທະສາດການປ່ຽນແປງອຸດສາຫະກຳຂອງປະເທດ. ເປົ້າໝາຍຂອງພວກເຮົາແມ່ນການຫັນປ່ຽນຊັບພະຍາກອນທີ່ສຳຄັນນີ້ ໃຫ້ກາຍເປັນຜະລິດຕະພັນອຸດສາຫະກຳທີ່ມີມູນຄ່າສູງ, ສ້າງວຽກເຮັດງານທຳ, ເພີ່ມລາຍຮັບ, ສ້າງພື້ນຖານໂຄງລ່າງທີ່ທັນສະໄໝ ແລະ ປັບປຸງສະຫວັດດີການທາງສັງຄົມໃຫ້ແກ່ປະເທດ. ໃນນາມຕາງໜ້າລັດຖະບານລາວ, ຂໍເຊື້ອເຊີນນັກທຸລະກິດ ແລະ ນັກລົງທຶນຈີນເຂົ້າມາລົງທຶນ ແລະ ພັດທະນາປະເທດລາວໃຫ້ຈະເລີນຮຸ່ງເຮືອງ, ຍືນຍົງ ແລະ ເປັນມິດກັບສິ່ງແວດລ້ອມ. ທ່ານ ວັນໄຊ ທອງສະຫວັນ ໄດ້ກ່າວວ່າ ແຂວງຄຳມ່ວນມີຄວາມອຸດົມສົມບູນໄປດ້ວຍຊັບພະຍາກອນແຮ່ທາດ ແລະ ມີວິໄສທັດການພັດທະນາທີ່ຈະກາຍເປັນຖານອຸດສາຫະກຳພະລັງງານ ແລະ ອຸດສາຫະກຳປຸງແຕ່ງແຮ່ທາດທີ່ສຳຄັນຂອງຊາດ. ຕາງໜ້າອົງການປົກຄອງແຂວງ ສະແດງຄວາມຫວັງວ່າຈະຮ່ວມກັບນັກລົງທຶນເພື່ອພັດທະນາ, ຂະຫຍາຍຕະຫຼາດ ແລະ ສ້າງໂອກາດທາງທຸລະກິດ. ພາຍໃຕ້ການເປັນພະຍານຂອງການນຳກະຊວງອຸດສາຫະກຳ ແລະ ການຄ້າແຂວງຄຳມ່ວນ ແລະ ພາກສ່ວນທີ່ກ່ຽວຂ້ອງຂອງລາວ ແລະ ຈີນ ໄດ້ມີພິທີເຊັນສັນຍາລົງທຶນໃໝ່ 16 ໂຄງການ ຢູ່ນິຄົມອຸດສາຫະກຳອາຊີໂປຕາສສາກົນ ລວມມູນຄ່າຫຼາຍກວ່າ 1.8 ຕື້ໂດລາສະຫະລັດ. ຄາດຄະເນລວມຍອດຜະລິດຕະພັນ 1.82 ຕື້ໂດລາສະຫະລັດຕໍ່ປີ. ໂຄງການປາຍນ້ຳຕອງໂສ້ ອຸດສາຫະກຳເຄມີໂບຣມິນ ເຊັ່ນ ໂຄງການປາຍນ້ຳຕອງໃສ່ອຸດສາຫະກຳເຄມີໂບຣມິນ, ໂຄງການວັດສະດຸໂລຫະສິບທີ່ເປັນປາຍນ້ຳເຄມີລໍອັນຄາໄຣ, ໂຄງການອຸດສາຫະກຳຊິລິຄອນ, ໂຄງການໂປຕາສ, ໂຄງການໂປຕາຊຽມຊູນເຟດ, ຝຸ່ນປະສົມ ແລະ ໂຄງການອື່ນໆ, ເຊິ່ງຈະຊ່ວຍຍົກລະດັບລະບົບຕ່ອງໂສ້ອຸດສາຫະກຳຂອງນິຄົມອຸດສາຫະກຳອີກບາດກ້າວໜຶ່ງ. ກ່ອນໜ້ານີ້, ກອງປະຊຸມຍັງມີພິທີເປີດການນຳໃຊ້ລະບົບຂົນສົ່ງຫຼັກຂອງເຂດບໍ່ແຮ່ດົງບຸນນ້ອຍ, ກໍຄືການທົດລອງເດີນເຄື່ອງຈັກຜະລິດຢ່າງຕໍ່ເນື່ອງ. ໂຄງການ 1 ລ້ານໂຕນແຫ່ງທີ 3 ຂອງອາຊີໂປຕາສສາກົນ ໄດ້ປະກອບສ່ວນຍົກລະດັບກຳລັງການຜະລິດອຸດສາຫະກຳຝຸ່ນໂປຕາສຂອງລາວໃຫ້ກ້າວເຂົ້າສູ່ລະດັບໃໝ່, ສ້າງຄວາມເຂັ້ມແຂງໃຫ້ແກ່ການພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ, ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນໃນທ້ອງຖິ່ນ, ລວມມູນຄ່າຫຼາຍກວ່າ 1.08 ຕື້ໂດລາສະຫະລັດ. 此时此刻，我也